ສະບາຍດີ, ຄລິບວິດີໂອຄລິບນີ້ ມີຈະພາທຸກຄົນໄປເບິ່ງຖະໜົນເຍົາວະລາດໃນຕອນກາງຄືນເນາະ ວ່າຖະໜົນເຍົາວະລາດແຫ່ງນີ້ຕອນກາງຄືນຊິເປັນແນວໃດ. ນາ ຕອນນີ້ມີຢູ່ຖະໜົນເຍົາວະລາດແລ້ວເດີ. ຄືຄລິບວິດີໂອຄລິບກ່ອນ ມີກະໄດ້ມາຖ່າຍຢູ່ຈຸດນີ້ໄປແລ້ວ ຄືຕອນນັ້ນຊິເປັນກາງເວັນ ຫຼືວ່າຕອນກາງວັນ ອາກາດມັນກໍຮ້ອນ ຮ້ອນເລີຍເນາະ. ຮູ້ບໍ່ວ່າເຍົາວະລາດໃນຕອນກາງຄືນນີ້ນະ ຂອງກິນຫຼາຍໆເນາະ ຄົນກໍຫຼາຍຄືກັນ. ທີ່ມີວ່າບໍ່ຕ່າງກັນ ຄືແມ່ນຫຍັງບໍ່ຕ່າງ? ອາກາດທຸກຄົນຮ້ອນຄືກັນ ແຕ່ດີທີ່ແບບບໍ່ແສບຮ້ອນຄືຕອນກາງເວັນເນາະ ເພາະຕອນກາງເວັນແບບແດດມັນກະແຮງຫັ້ນນະ ແຕ່ຂອງກິນກະບໍ່ຫຼາຍເທົ່າຕອນກາງຄືນເນາະ. ຕອນກາງຄືນນີ້ຫຼາຍແຮງອີ່ຫຼີທຸກຄົນ ຄົນກະຫຼາຍໆເນາະ ມາຍ່າງມາທ່ຽວກັນຢູ່ໃນນາທີແຫ່ງນີ້. ໄປເບິ່ງໄປຊົມກັນເລີຍວ່າ ທີ່ເຍົາວະລາດເພິ່ນມີອີ່ຫຍັງແດ່ ຄົນຄືວ່າມັກມາແທ້ໆເນາະ ເຍົາວະລາດນີ້ເນາະ. ໄປເບິ່ງເລີຍຈ້າ. ໄດ້ເບິ່ງໄດ້ຊົມກັນແລ້ວ ເປັນແນວໃດ? ສຳລັບໂຕມີເອງເນາະ ຮູ້ສຶກວ່າຄົນຫຼາຍໆ ໂດຍສະເພາະແມ່ນຊາວຕ່າງຊາດເນາະ ສ່ວນຫຼາຍແບບວ່າເຫັນແຕ່ແບບເປັນຊາວຕ່າງຊາດຊີ້ນະ. ທຸກຄົນເຫັນແລ້ວເປັນແນວໃດ? ເຄີຍມາບໍ່? ແລ້ວເຄີຍມາເປັນແນວໃດ? ຄອມເມັນມາເລົ່າໃຫ້ມີຟັງແດ່ເດີ. ເມື່ອກ່ອນເນາະ ກັບຕອນນີ້ຕ່າງກັນບໍ່? ເພາະຕອນນີ້ທີ່ມີມາ ຮູ້ສຶກວ່າຂອງກິນເພິ່ນກະລາຄາກະພໍສົມຄວນໃດ໋ ກະໜ້າຈະໂອເຄເນາະ ສຳລັບຊາວຕ່າງຊາດ, ແຕ່ຖ້າສຳລັບເຮົາເນາະ ເຄີຍກິນຈາກທີ່ອື່ນທີ່ລາຄາບໍ່ປະມານນີ້ຫັ້ນນະ ກະຄິດວ່າແຮງຢູ່ເນາະ. ເປັນແນວໃດທຸກຄົນທີ່ແບບວ່າເຄີຍມາຢ້ຽມຊົມສະຖານທີ່ແຫ່ງນີ້ແລ້ວ ຮູ້ສຶກວ່າເປັນແນວໃດເນາະ? ປະທັບໃຈໂຕໃດ? ຄອມເມັນມາໃຕ້ຄລິບ ເວົ້າປັນມີຟັງແດ່ເດີ. ຄືແບບວ່າສຳລັບມີເອງເນາະ ປະທັບໃຈຫຼາຍຢ່າງເລີຍ ໂດຍສະເພາະແມ່ນເລື່ອງຄວາມສວຍງາມທຸກຄົນ, ແສງໄຟ ຫຼາກສີ ບັນຍາກາດ ຄວາມສວຍງາມ ງົດງາມອີ່ຫຼີທຸກຄົນ. ເວລາຖ່າຍຮູບຫັ້ນນະເນາະ ຮູ້ສຶກວ່າແບບງາມ ຮູ້ສຶກວ່າແບບສົດໃສແຫຼະ. ຮັບຮອງເລີຍ ຖ້າໄດ້ມາຢ້ຽມຊົມສະຖານທີ່ແຫ່ງນີ້ແລ້ວ ບໍ່ຜິດຫວັງແນ່ນອນ. ບໍ່ວ່າຊິເປັນຂອງກິນ, ວິວຖ່າຍຮູບງາມໆ, ເລື່ອງຜູ້ຄົນເຖິງຈະຫຼາຍ ແຕ່ກໍບໍ່ໄດ້ເປັນບັນຫາເລີຍທຸກຄົນ. ບໍ່ຍາກເລີຍເນາະ ເວລາຖ່າຍຮູບອອກມາ ມັນກະງາມ ແລ້ວກະມີພື້ນທີ່ທີ່ເຮົາສາມາດຖ່າຍຮູບໄດ້ ເພາະເວລາຄົນຍ່າງກະບໍ່ໄດ້ຍ່າງໄປທຸກທີ່ແມ່ນບໍ່? ເຮົາກະສາມາດຖ່າຍຮູບເອົາວິວງາມໆໄດ້ຄືກັນແມ່ນບໍ່? ລອງມາເບິ່ງເດີ ມາທ່ຽວມາຊົມສະຖານທີ່ແຫ່ງນີ້ ຮັບຮອງວ່າບໍ່ຜິດຫວັງແນ່ນອນ. ນ້ອງເຕັ້ນເກັ່ງອີ່ຫຼີທຸກຄົນ. ມີເຫັນນ້ອງຢືນເຕັ້ນຢູ່ນັ້ນດົນໆ ມີກະຢືນເບິ່ງດົນເຕີບແຫຼະ ແຕ່ວ່າມີຖ່າຍຄລິບນ້ອງເຂົາປະມານນາທີໜຶ່ງແລ້ວເນາະ ແຕ່ວ່າມີຖ່າຍແບບລວງຕັງຫັ້ນນະເນາະ ຄືຢູ່ທ່ານອນແບບຊີ້ກະໜ້ອຍດຽວຈັ່ງຊີ້ນະ. ຍອມຮັບເລີຍວ່ານ້ອງເຕັ້ນເກັ່ງອີ່ຫຼີ ຊົມເຊີຍ ເກັ່ງຫຼາຍລູກ. ຕໍ່ໃຫ້ແບບວ່າຂອງກິນຊິລາຄາປະມານໃດກໍຕາມເນາະ ແຕ່ວ່າແຕ່ລະຮ້ານກໍບໍ່ມີຮ້ານວ່າງເລີຍເດີທຸກຄົນ. ສ່ວນຫຼາຍກໍຊິແບບເຕັມຫັ້ນນະເນາະ ຄືຄົນຫຼາຍແຮງອີ່ຫຼີເນາະ ຄືມາກໍຮ້ອນອີກຊີ້ນະ ຕ້ອງໄດ້ຊື້ແຫຼະເນາະ ຄືເປັນນ້ຳເປັນອີ່ຫຍັງຈັ່ງຊີ້ ກໍຕ້ອງໄດ້ຊື້ດື່ມຊື້ກິນເນາະ. ແຕ່ວ່າມີນະ ບໍ່ໄດ້ຊື້ດອກ ຮ້ານຕາມລິມຖະໜົນອີ່ຫຍັງຈັ່ງຊີ້ເນາະ ກໍຊິມີແບບເຊເວັ່ນເນາະ ມີກໍເຂົ້າໄປທີ່ເຊເວັ່ນ ແລ້ວກໍໄປຊື້ນ້ຳຢູ່ເຊເວັ່ນນັ້ນ ຍ່າງອອກມາກິນໄປນຳ ດື່ມໄປນຳ ເວົ້າໄປນຳ ຖ່າຍໄປນຳຈັ່ງຊີ້ນະ. ຫຼາຍໆຄົນກໍຊິນັ່ງກິນກັນຕາມຮ້ານຕາມອີ່ຫຍັງ ແຕ່ມີກິນເຂົ້າມາແລ້ວເນາະ ກໍເລີຍວ່າບໍ່ມີຟີລນັ້ນທຸກຄົນ. ແຕ່ວ່າເຂົາເຈົ້າກໍຂາຍເດ້ລະ ນ້ຳແບບຕາມລິມຖະໜົນອີ່ຫຍັງແບບຊີ້ ຖ້າເຮົາແບບບໍ່ຢາກເຂົ້າໄປຊື້ໃນເຊເວັ່ນ ຢາກສຳຜັດກັບນ້ຳທີ່ເຂົາເຈົ້າຂາຍແບບຊີ້ ມັນກໍມີແຕກຕ່າງກັນເນາະ ກະມາຊິມໄດ້ ອັນນີ້ນະ. ເບິ່ງແມ ເບິ່ງແມທຸກຄົນ ແຕ່ລະຮ້ານໜາແໜ້ນ ໜາແໜ້ນອີ່ຫຼີເນາະ ຄືແບບເຕັມໄປເບິດເລີຍຈັ່ງຊີ້ນະ. ໃນຄລິບວິດີໂອຄລິບນີ້ກໍພໍສ່ຳນີ້ກ່ອນເນາະ, ມີຊິໄດ້ກັບບ້ານກັບເຮືອນ ໄປນອນພັກຜ່ອນ ເພາະວ່າມື້ອື່ນຕ້ອງໄປເຮັດວຽກເຮັດງານແຕ່ເຊົ້າ. ສຳລັບຄລິບນີ້ມີລາໄປກ່ອນເດີ, ຝາກກົດໄລ, ກົດແຊ, ກົດຊັບສະໄຄຣບ໌ ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີ. ແລ້ວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ. ບາຍບາຍ.